ພີ່ນ້ອງເອີຍເນາະ. ມື້ນີ້ສາວນິດກໍໄດ້ມາທາງບ້ານນ້ອງສຸລັດເພິ່ນ ພີ່ນ້ອງເນາະ ເພາະວ່າມີຜູ້ໃຫຍ່ເພິ່ນໃຈບຸນ ພີ່ນ້ອງເນາະ ພໍ່ຮັກຂອງສາວນິດ ພີ່ນ້ອງເນາະ ຢູ່ທາງ SA ເນາະ ຝາກເປັນເງິນຈຳນວນໜຶ່ງ ພີ່ນ້ອງເນາະ ແລ້ວກະເປັນຂະໜົມເນາະ ທາງສາວໜູນາເພິ່ນໄດ້ໄປຊື້ມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກໍໄດ້ມານຳກັນທັງສອງຄົນເນາະ ມາຫາທາງນ້ອງສຸລັດ ແລ້ວກະທາງຍ່າເພິ່ນ ພີ່ນ້ອງເນາະ. ໄດ້ນຳເອົາສິ່ງຂອງມາໃຫ້ນີ້ແຫຼະ ພີ່ນ້ອງເອີຍເນາະ. ກໍຊິວ່າຫຼວງຫຼາຍພາຍມາກບໍ່ ແຕ່ສຳລັບເຮົາ ພີ່ນ້ອງເນາະ ສຳລັບສາວນິດຄິດວ່າສ່ຳນີ້ນີ້ໂອເຄ ພີ່ນ້ອງເນາະ. ຖືວ່າບຸນແລ້ວ ພີ່ນ້ອງເອີຍເນາະ ທີ່ວ່າເພິ່ນກໍເຫັນໃນຄອບຄົວເຮືອນຊານທາງເພິ່ນເນາະ ຍ້ອນຄວາມຈົນຄວາມບໍ່ມີນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະສາວນິດເນາະ ແລ້ວກະຂອບມົກຂອບໃຈທາງພໍ່ບຸນເນາະ ທີ່ວ່າໃຫ້ສາວນິດມາເປັນສະພານບຸນ ພີ່ນ້ອງເນາະ ຊ່ອຍທາງຄອບຄົວທີ່ວ່າບໍ່ມີອັນທີ່ຈະກິນນີ້ແຫຼະ ພີ່ນ້ອງເນາະ. ເພາະວ່າທາງຄອບຄົວເພິ່ນກໍຂາດເຂີນເນາະ. ມື້ນີ້ສາວນິດກໍມາກັບເອື້ອຍໜູນາແຟມິລີ ພີ່ນ້ອງເອີຍ. ໄປ ຂຶ້ນໄປທາງເຮືອນເທິງຊານຂອງນ້ອງນ້ອຍເພິ່ນເລີຍ ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຊິຢູ່ບໍ່ມື້ນີ້ເນາະ. ສາວນິດກໍມາຕອນ 11 12 ໂມງ ພີ່ນ້ອງເນາະ ເພາະວ່າຕອນເຊົ້ານີ້ກໍ ມື້ນີ້ນີ້ເປັນມື້ເຂົ້າໂຮງຮຽນເພິ່ນໄດ໋ ພີ່ນ້ອງເນາະ. ແຕ່ຊິເຈີບໍ່ຫຼືບໍ່ ເຮົາໄປອັນນີ້ນຳກັນເລີຍ ພີ່ນ້ອງເອີຍເນາະ. ເຈີ ສະບາຍດີ. ນີ້ກໍເອື້ອຍສາວນິດ ພີ່ນ້ອງເນາະ ສາວໜູນາເນາະ. ເພາະວ່າສາວນິດກໍມີແຕ່ເອື້ອຍນີ້ແຫຼະ ພີ່ນ້ອງເອີຍເນາະ ອ້າຍກໍບໍ່ມີເນາະ ແລ້ວກໍນ້ອງຖັດໄປອີກກໍບໍ່ມີ ພີ່ນ້ອງເນາະ. ທີ່ວ່ານ້ອງສາວຢູ່ເຮືອນຄູ່ມື້ກໍເອົາເພິ່ນມາລ້ຽງ ພີ່ນ້ອງເນາະ ເພິ່ນກໍເດັກກຳພ້າເນາະ ແມ່ຕາຍຈາກເນາະ. ຜູ້ນ້ອງສາວຢູ່ເຮືອນນັ້ນກໍໄດ້ ຄອບຄົວເພິ່ນໄດ້ເອົາມາຢູ່ເຮືອນນີ້ ພໍ່ເພິ່ນໄດ້ເອົາມາແບບລ້ຽງເພິ່ນແຕ່ ບຸນທຳ ອາຍຸປະມານ 3 ປີເນາະ ສາວໜູນາ. ແມ່ນ. ໂດຍ 3 ປີ 3 ປີ ໂດຍ 4 ປີ. ໂດຍ ແຕ່ວ່າເອື້ອຍຄິງໆນີ້ກໍແມ່ນມີແຕ່ສາວໜູນາ ສາວນິດກໍບໍ່ໄດ້ມີຜູ້ອື່ນຜູ້ອື່ນອີກ ພີ່ນ້ອງເອີຍເນາະ. ສອງຄົນເອື້ອຍນ້ອງຕາປຽບເນາະ ລູກຂອງພໍ່ຂອງແມ່ສາວນິດເນາະ ບໍ່ມີອ້າຍ ບໍ່ມີອັນນີ້ນ້ອງຕໍ່ອີກເນາະ ຄືຄົນອື່ນເຂົາເນາະ ນ້ອງຊິມີຢູ່ສາມ ສີ່ ຫ້າຄົນ ພີ່ນ້ອງເອີຍ. ແຕ່ສາວນິດນີ້ສອງຄົນຄໍລໍ ພີ່ນ້ອງເນາະ. ມີສາວນິດ ແລ້ວກໍເອື້ອຍສາວນິດເນາະ. ມື້ນີ້ເນາະ ກໍດີມົກດີໃຈທີ່ວ່າທາງພໍ່ເພິ່ນເນາະ USA ໃຫ້ສອງເອື້ອຍສອງນ້ອງເນາະ ເປັນສະພານບຸນທີ່ວ່າເພິ່ນກໍໄວ້ເນື້ອເຊື່ອໃຈທາງສາວນິດ ແລ້ວກໍເອື້ອຍເນາະ ທີ່ວ່າເພິ່ນກໍໄດ້ມອງເຫັນຄອບຄົວທີ່ວ່າສາວນິດໄປຖ່າຍຄລິບຖ່າຍຫຍັງນີ້ແຫຼະເນາະ ເພິ່ນກໍອີດູ ຫຼືວ່າອີຕົ້ນເນາະ ກໍໄດ້ຊ່ອຍເຫຼືອເປັນເງິນຈຳນວນໜຶ່ງ ແລ້ວກໍວັດຖຸຈຳນວນໜຶ່ງເນາະ. ແຕ່ສາວນິດຊິມາມອບໃຫ້ມື້ນີ້ກັບເອື້ອຍເພິ່ນນີ້ເປັນຈຳນວນທີ່ວ່າພິເສດນີ້ແຫຼະ ພີ່ນ້ອງເອີຍເນາະ. ໄປພີ່ນ້ອງ ຂຶ້ນໄປທາງເຮືອນເພິ່ນເລີຍວ່າຊິພົບພໍ້ເພິ່ນບໍ່ມື້ນີ້ເນາະ. ໄປ ສາວໜູນາ ຂຶ້ນກ່ອນເນາະ ໃຫ້ເອື້ອຍເພິ່ນຂຶ້ນເນາະ. ທາງນັ້ນກະ ໂອ້ ນ້ອງ ດຽວນີ້ຊິເດີນທາງໄປກ່ອນ ນ້ອງເພິ່ນຢູ່ບໍ່? ນ້ອງສຸລັດ ໃຫ້ເອື້ອຍເພິ່ນຂຶ້ນໄປ ຍັງຢູ່ບໍ່? ຢູ່ເທິງເຮືອນພີ່ນ້ອງເນາະ. ໄປ ໃຫ້ເອື້ອຍສາວໜູນາເພິ່ນຂຶ້ນກ່ອນພີ່ນ້ອງ ສາວນິດຂຶ້ນຕາມຫຼັງ. ເດ້ພີ່ນ້ອງເອີຍເນາະ ເປັນປ່ອງດີໄດ໋ ພວກເມືອງທ່າແຕງ ແຂວງເຊກອງ ບ້ານຈະກຳໃຫຍ່ພີ່ນ້ອງ ໜ່ວຍ 03 ເຮືອນເລກທີ 031. ຈະເປັນປ່ອງເປັນຮູພີ່ນ້ອງເດ້ ຈັງປ່ອງຈັງປັງເຮືອນເພິ່ນກະ ອັນນີ້ເປັນເຊືອກພີ່ນ້ອງເນາະ ເຊືອກທີ່ວ່າຂາດມາລົມມາເລັມເນາະ ຜ້າກະຕີເພິ່ນກໍຫຼຸດເນາະ ຄືໃນຄລິບກ່ອນທີ່ວ່າສາວນິດຖ່າຍແຫຼະພີ່ນ້ອງເນາະ ເປັນຜ້າກະຕາທີ່ວ່າຕົກລົງ. ໂທ້ ເພິ່ນວ່າ ໂອ້ ໂອເຄ ບາດນີ້ເນາະ ຍ່າງໄປຫາທາງເພິ່ນເລີຍ ໃຫ້ສາວໜູນາໄປຫາເພິ່ນແຫຼະພີ່ນ້ອງເນາະ. ປາໂທ້ ນີ້ ຍ່າງກະຍຸດໆໄດ້ພີ່ນ້ອງເນາະ ສະໜິດແຮງອ້ວນຢູ່ ເອົາກະເພື່ອນຄືສະໜົມນີ້ແຫຼະພີ່ນ້ອງເນາະ. ພີ່ນ້ອງເນາະ ໄປຍ່າງໄປທາງເພິ່ນເລີຍພີ່ນ້ອງເນາະ. ສາວໜູນາເພິ່ນໄປຮອດໄປພີ່ນ້ອງເນາະ ວ່າເພິ່ນເຮັດຫຍັງຢູ່. ສະບາຍດີເດີ. ໂດຍ ສະບາຍດີ. ສາວໜູນານີ້ສະບາຍດີອີກຄັ້ງເນາະ. ດີແລ້ວເນາະພີ່ນ້ອງເນາະ ສະບາຍດີອີກຄັ້ງທີ່ວ່າ ສະບາຍດີອີກຄັ້ງກໍດີ ແຕ່ວ່າດີກວ່າຊິເຈັບຊິເປັນເນາະ. ໄປໃສກໍສະບາຍດີເພິ່ນວ່າ. ສະບາຍດີຮອບສອງອີກເດີ ຢູ່ເທິງເຮືອນເທິງຊານ. ໂດຍ ສະບາຍດີພີ່ນ້ອງ. ໂອເຄ ມີທຸກຢ່າງຍັງເນາະ ກວດຂາດເລີຍຢູ່ຫັ້ນ. ໂອ້ຍ ຖືມານຳນີ້ແຫຼະ ກວດຂາກໆນີ້ແຫຼະ. ໂທ້ ພາກັນເຮັດຫຍັງນີ້ ກິນເຂົ້າ? ເຂົ້າລູກ ຊື້ເຂົ້າ. ຈະມີເຂົ້າຍັງ? ນີ້ບໍ່ ແຕ່ວ່າທີ່ວ່າເຂົ້າບ່າວຕຽງເພິ່ນຊື້ມາໃຫ້. ແມ່ນແຫຼະ ເງິນມາຊ່ອຍ. ໂອ້ ປະຢັດກິນເນາະ. ພີ່ນ້ອງເອີຍເນາະ ມື້ນີ້ກໍມາພໍ້ເທິງຍາຍເພິ່ນພີ່ນ້ອງເນາະ. ຊ່ວງກ່ອນສະໜິດມາກໍບໍ່ໄດ້ພໍ້ໄດ໋ ແມ່ໃຫຍ່ເພິ່ນພີ່ນ້ອງເອີຍເນາະ. ພໍ້ແຕ່ນ້ອງສຸລັດເນາະ ນ້ອງສຸລັດ. ສະບາຍດີຢູ່ຕິ ຍາຍເພິ່ນນີ້ກໍໄດ້? ສະບາຍດີລູກ. ໂດຍ ມື້ນີ້ບໍ່ໄດ້ໄປທາງໃດບໍ່ຍາຍ? ບໍ່ ບໍ່ໄດ້ໄປທາງໃດ. ເຈັບຫົວເຂົ່ານີ້ແຫຼະ ເຈັບຕີນນີ້ແຫຼະ. ໂດຍ ສະໜິດມາຊ່ວງກ່ອນກໍບໍ່ພໍ້ຍາຍເພິ່ນ. ບໍ່ພໍ້ ຍ້ອນໄປຫາປະທານີ້ແຫຼະ ຫາຜັກຫາໝີ່ມາກິນ. ໂດຍ ໂດຍ ພໍ້ແຕ່ນ້ອງສຸລັດເພິ່ນ ພໍ້ແຕ່ຫຼານຢູ່ເຮືອນ. ໂດຍ ມາຫັ້ນຫຼານກໍເວົ້າໃຫ້ຟັງຢູ່. ໂດຍ ຍ່າກໍຢາກເຫັນ ແຕ່ວ່າບໍ່ເຫັນຂອງແນວໄປເລີຍ. ໂດຍ ສາວນິດຢາກຮູ້ເດີແມ່ໃຫຍ່ວ່າ ທີ່ວ່າແມ່ໃຫຍ່ສູ້ຊີວິດມາຄູ່ມື້ນີ້ເນາະ ລ້ຽງລູກແມ່ໃຫຍ່ເນາະ ແລ້ວກະມາລ້ຽງຫຼານເນາະ ແລ້ວກະຈົນເຖົ້າຄູ່ມື້ນີ້ ມາຈົນວ່າໄດ້ມາລ້ຽງເຫຼນເນາະ. ແຕ່ວ່າພໍ່ໃຫຍ່ນີ້ບໍ່ຮູ້ສາເຫດວ່າເປັນຈັ່ງໃດ ຈຶ່ງວ່າມີແຕ່ແມ່ໃຫຍ່ຜູ້ດຽວດຽວນີ້ນີ້. ພໍ່ໃຫຍ່ເພິ່ນຫັ້ນເສຍຊີວິດຕັ້ງແຕ່ຄາວນັ້ນ ຄາວສົງຄາມ. ໂດຍ ບໍ່ໄດ້ລ້ຽງລູກ ລ້ຽງລູກຜູ້ດຽວ ຕັ້ງແຕ່ອາຍຸ 7 ປີ ລູກຜູ້ທີສາມຫັ້ນ. ຕໍ່ມາຫັ້ນກໍພໍດີລ້ຽງລູກໃຫຍ່ມາ ແລ້ວກໍລູກເຕົ້າກໍເອົາລູກເອົາເມຍ ແລ້ວກໍເລີຍເພິ່ນໄດ້ລູກເພື່ອນ ໄດ້ລູກໃພ້ເພື່ອນກັບຍ່ານີ້ແຫຼະລ້ຽງ. ໂດຍ ລ້ຽງເພິ່ນຕໍ່ມາຜູ້ນັ້ນ ແລ້ວບັດນີ້ລູກເພິ່ນມາໃຫຍ່ມາແລ້ວ ກໍເອົາເມຍອີກມາຕໍ່ລ້ຽງຫຼານ ກໍລ້ຽງເຫຼນບາດນີ້ຫັ້ນນະ ມັນເປັນສາມວັກຕອນ. ວັກທີໜຶ່ງລ້ຽງລູກ ວັກທີສອງນີ້ລ້ຽງຫຼານ. ໂດຍ ວັກທີສາມນີ້ລ້ຽງເຫຼນ. ໂດຍ ແຕ່ພຸ້ນແຫຼະ. ຄວາມໄປມາກໍແນວນັ້ນແຫຼະລູກເອີຍ. ໂດຍ ທີ່ວ່າພໍ່ໃຫຍ່ເພິ່ນນັ້ນຈາກໄປຍ້ອນສະໄໝສົງຄາມເນາະແມ່ໃຫຍ່. ແມ່ນແລ້ວ. ແຕ່ສະໄໝສົງຄາມພຸ້ນນະພີ່ນ້ອງເອີຍເນາະ. ຍົມຍານເພິ່ນຫັ້ນແຫຼະ ແຕ່ກ່ອນ. ໂດຍ ຄາວສົງຄາມຫັ້ນ. ໂດຍ ຂ້ອຍກໍດອນຄອນກະດຽວແລ້ວ ປົບຫັ້ນປົບນີ້ແຫຼະວ່າຊະ ກໍພໍດີໄປ ກໍພໍດີໄປຖືກອັນຍົນມັນຖິ້ມໝາກໂບ້ມ ມັນເພິ່ນໄປຜ່ານ. ໂດຍ ຜ່ານໝາກໂບ້ມ. ພາກັນປົບນີ້ແຫຼະ. ໂດຍ ກໍໄດ້ແລ້ວ. ກັນດ້ານແທ້ນະລູກ. ໂດຍ ເພິ່ນ ຊີວິດຂອງແມ່ນີ້ນະ. ໂດຍ ສົງສານ ເພິ່ນກໍເລີຍເສຍໂຕແຕ່ສະໄໝສົງຄາມພຸ້ນເລີຍເນາະແມ່ໃຫຍ່ເນາະ. ແມ່ນແລ້ວ. ຄິດວ່າ ສະໜິດຄິດວ່າແບບວ່າເພິ່ນຕາຍແບບວ່າພະຍາດຜູ້ກ່ຽວເອງ ບໍ່ແມ່ນເນາະແມ່ໃຫຍ່ເນາະ. ບໍ່ແມ່ນ. ຄິດວ່າເພິ່ນເຈັບເປັນອີ່ຫຍັງນີ້ນະພີ່ນ້ອງເນາະ ເພາະວ່າຂອງວ່າແມ່ໃຫຍ່ເພິ່ນນີ້ບໍ່ມີຄອບຄົວ. ແຕ່ເພິ່ນເສຍມານີ້ໄດ້ແລ້ວບໍ່ 20 ກວ່າປີແມ່ໃຫຍ່? ມັນກໍກວ່າແລ້ວ ມາຄິດແຕ່ວ່າລ້ຽງລູກຈົນລູກໄດ້ຫຼານ. ໂອ້ ໂດຍ ກວ່າແລ້ວ. ໂດຍ ໂອ້ ຈົນກວ່າຫັ້ນເນາະ. ໂດຍ ແມ່ນລະດັບ 40 ປາຍປີແລ້ວບໍ່ສະໜິດ? ໂດຍ ປະມານນັ້ນເນາະແມ່ໃຫຍ່. ໃນຍຸກໃນຊ່ວງວ່າຄາວສະໄໝສົງຄາມ ມັນກໍຊິເຂົ້າ 50 ບໍ່ຈັກໄດ໋. 50 ປີເນາະ. ມາຄິດແຕ່ວ່າອາຍຸແມ່ ອາຍຸຍ່ານັ້ນແມ່ ດຽວນີ້ກໍຍັງໄດ້ 74 ປາຍມາແລ້ວ. 74 ປີ. 70 ບໍ່ແມ່ນ 74 ແລະ 75 ຂຶ້ນໄປນີ້ແຫຼະ. ໂອ້ ໂດຍ ແມ່ນພີ່ນ້ອງເນາະ ສະໜິດກໍລືມຖາມອາຍຸແມ່ໃຫຍ່ເພິ່ນໄດ໋. ອາຍຸແມ່ໃຫຍ່ເພິ່ນກໍ 50 ປາຍເນາະແມ່ໃຫຍ່ເນາະ. ເຈັດ 77 ບໍ່? ແມ່ນ. ໂອ້ ອາຍຸເພິ່ນ 70 ປາຍປີ. 75 ປີພີ່ນ້ອງ. 75 ປີ. ເອີ ເຊີ ບຸນໝັ້ນຂວັນຍືນ ຈັ່ງມາເຫັນເພິ່ນ ເພິ່ນມາຄືຈັ່ງຊີ້ ຂອບອົກຂອບໃຈນຳຫຼາຍໆ. ໂດຍ. ຫຼານມາເບິ່ງມາແຍງ ທີ່ວ່າຊະ ມາເບິ່ງອັນປະຫວັດຂອງຍ່າ ຍ່າກະດີໃຈ. ໂດຍ. ດີໃຈ ຢາກມາແກ້ໂທດເອົາ ເຈົ້າທີ່ບໍ່ຈັກກົກຍົນ ບໍ່ຈັກແນວໃດແຫຼະ ຫາກ້ອຍຊອຍຕາກເລີຍມາກິນ. ໂດຍ. ລ້ຽງຫຼານລ້ຽງລູກ ຊິວ່າຈັ່ງໃດ. ໂດຍ. ມາລ້ຽງເຫຼັນນີ້ ຈັ່ງວ່າພໍໄດ້ເຫັນລາວເຂົ້າຫຼັງເຮືອນນຳບ້ານນຳເມືອງ ໃຫ້ວ່າລາວເຂົ້າຫຼັງເຮືອນບໍ່ໄດ້ເນາະ ກໍພໍກິນນຳໝູ່ຫັ້ນແຫຼະ. ໂດຍ. ຈັ່ງໃຫ້ເຫັນບ້ານເມືອງເຂົາກໍເຮັດລາວເຂົ້າຫຼັງເຮືອນຢູ່ບ້ານຢູ່ເຮືອນ ເຂົາແຕ່ກີ້ໂທລາວເຂົ້າກໍຢູ່ປ່າຮົກພຸ້ນໃດ. ໂດຍ. ຄັນເຈົ້າເຮັດບໍ່ຖືກເລື່ອງໄປກໍຍ້ອນເຫັນກໍຍ້ອນຈູງ. ໂດຍ. ໄປ ແບບໃຊ້ຊີວິດແບບສູ້ຂະໜາດເນາະ ສູ້ຂະໜາດເດ້. ແຕ່ຕອນນັ້ນຍັງບໍ່ພໍເນາະ ຍັງໄດ້ມາສູ້ກັບຕອນທີ່ວ່າລ້ຽງເຫຼັນອີກເນາະ. ໂດຍ ແມ່ນ. ຄືວ່າຫຼານກໍໄດ້ລ້ຽງ ເຫຼັນກໍໄດ້ລ້ຽງໄດ້ ແມ່ນເນາະ ລ້ຽງໝົດສາມບັກ ສາມບັກຕອນ ລ້ຽງລູກ ລ້ຽງຫຼານ ລ້ຽງເຫຼັນ. ໂດຍ. ເຊື່ອສ່ຳໃດແລ້ວ ຊີວິດຂອງ ຊົນທົນທຸກ ຍາຍເພິ່ນເນາະ. ຊີວິດແມ່ໃຫຍ່ເພິ່ນນີ້ກໍເນາະ ພີ່ນ້ອງເອີຍ ຢູ່ຜູ້ດົມຜູ້ດຽວເນາະ ແມ່ໃຫຍ່ເນາະ. ຜູ້ດຽວນີ້ແຫຼະ. ໂດຍ. ຄອບຄົວເພິ່ນກໍບໍ່ມີພີ່ນ້ອງ ມີ ຕົກມາເນາະ ລົມແຮງນັ່ງ. ໂດຍ. ບ້ານນີ້ແຫຼະ ຢ້ານລົມເລີເຮືອນ ຢ້ານລົມເຮືອນຊານ. ໂດຍ. ອັນນັ້ນແມ່ໃຫຍ່ ຂໍອະນຸຍາດຖາມເດີ. ໂດຍ. ລູກແມ່ໃຫຍ່ນີ້ຈັກຄົນແມ່ໃຫຍ່? ແມ່ໃຫຍ່ນີ້ສາມຄົນ. ໂອ້ ຜູ້ຊາຍໝົດ. ໂດຍ. ໂອ້ ມີແຕ່ຜູ້ຊາຍເບິດພີ່ນ້ອງເອີຍເນາະ. ແຕ່ລະຄົນມີແຕ່ຜູ້ຊາຍ. ຄືຈັ່ງຊີ້ຢູ່ຜູ້ດຽວ ເພິ່ນກໍລູກສ້າງຄອບສ້າງຄົວ ແລ້ວເພິ່ນກໍລູກຕາມສ້າງກິນ. ໂດຍ. ເພິ່ນກໍເອົາຕົວເອງ ເພິ່ນກໍບໍ່ລອດນະ ລູກເພິ່ນກໍດີນະ ພໍ່ແມ່ເຮັດ ແມ່ບໍ່ມີຜູ້ມີຮອດ. ໂດຍ. ຮອດພໍ່ຍ່າກໍບໍ່ມີ. ໂດຍ. ຊີວິດພໍ່ກໍບໍ່ມີ ຂອງເຂົາແຕ່ກີ້ທາງໄຮ່ ບໍ່ແມ່ນຊິວ່າເຮັດໄຮ່ເອົາ ບໍ່ແມ່ນຊິມີດິນໄຮ່ດິນນາ ທາງບ່ອນຫັ້ນປະ ທາງບ່ອນນີ້ປະ. ສະໄໝແຕ່ກີ້ເນາະ. ສະໄໝແຕ່ກີ້ ກໍເລີຍບໍ່ໄດ້ຈັບບໍ່ໄດ້ຈອງ ເລີຍບໍ່ໄດ້ເອົານຳໝູ່. ໂດຍ. ລູກຍັງນ້ອຍ. ໂດຍ. ລູກມັນຊິອັນນັ້ນ ເຮົາເຮັດໄຮ່ເຮັດນາ ເຮົາຊິໄດ້ຫຼາຍປານໃດ ເຮົາສ້າງ ໂດຍ ເອງ ເຮົາມີ ໂດຍ ໝາຍຄວາມວ່າລູກຂອງແມ່ນີ້ສ້າງຄອບສ້າງຄົວ ແລ້ວກໍລົງເຮືອນຕ່າງເລີຍເນາະ. ລົງເຮືອນຕ່າງໝົດ. ບໍ່ມີໃຜຢູ່ນຳແມ່. ໂອ້ ລູກກໍມີແຕ່ຜູ້ຊາຍເບິດ. ມີແຕ່ຜູ້ຊາຍ. ໂອ້ ວ່າແຫຼະ ບັດນີ້ກໍມາລ້ຽງຫຼານ ລ້ຽງຫຼານ ໂດຍ ໃຫຍ່ມາແລ້ວ ບັດນີ້ກໍຫຼານກໍເລີຍໃຫຍ່ ເລີຍເພິ່ນສ້າງຄອບຄົວ. ໂດຍ. ກໍຢູ່ນຳຫຼານບັດນີ້. ໂອ້ ກັບກາຍມາລ້ຽງເຫຼັນຫັ້ນນະ. ໂອ້ ເລີຍຈັ່ງຊັ້ນນະ. ໂດຍ ໂດຍ ໂດຍ. ຊິວ່າຫຼານບໍ່ລ້ຽງບໍ່ ຫຼານກໍລ້ຽງ ຄຸນນີ້ເພິ່ນຢູ່ນຳ ບັດບໍ່ມີເງິນຄືຊິໄປຮັບຈ້າງ. ໂດຍ ໂດຍ. ກໍລ້ຽງເຫຼັນສາມຄົນ. ເລີຍມີແຕ່ຍາຍຢູ່ ແມ່ນ ຢູ່ເຮືອນເນາະ ຢູ່ເຮືອນ ແລ້ວກໍລ້ຽງຫຼານທັງສອງ. ແມ່ນ. ໂອ້ ໂດຍ ໂດຍ. ລ້ຽງຫຼານຢູ່ເຮືອນເນາະ. ໂດຍ. ຄືວ່າ ພີ່ນ້ອງ ມີຢູ່ ເອົາລູກຕ່າງສ້າງກິນ ບັດນີ້ເຂົາກໍຫາກິນຫາຢາກ ແຕ່ວ່າຄັນເວລາເຂົາໄດ້ ເຂົາກໍໄດ້ຍື່ນໃຫ້ ເວລາເຂົາບໍ່ໄດ້ກໍບໍ່ໄດ້ຍື່ນ. ຈັ່ງຊັ້ນນະ ກໍຫາເອງໄປນີ້ແຫຼະ. ໂດຍ. ຫາກິນເອງນີ້ແຫຼະ. ໂດຍ. ບໍ່ວ່າລູກເຕົ້າຈັ່ງຊັ້ນຊິ ເຮົາກໍວ່າເຮົາວ່າເພື່ອນ. ໂດຍ. ລ້ຽງເພື່ອນກໍເຖິງບໍ່ກຸ້ມນະລູກເອີຍ. ໂດຍ ໂດຍ. ຄວາມໝາຍພີ່ນ້ອງເອີຍເນາະ ເພິ່ນເວົ້າວ່າ ລູກຊາຍເພິ່ນນີ້ເນາະ ລົງຕ່າງຍ່າງເຮືອນກິນເນາະ ແຕ່ລະຄົນເນາະ. ຊິວ່າບໍ່ເບິ່ງບໍ່ແຍງເພິ່ນນີ້ກະເບິ່ງແບບ ກະເບິ່ງພີ່ນ້ອງເນາະ ບໍ່ແມ່ນວ່າບໍ່ເບິ່ງ ແຕ່ວ່າດົນໆເທື່ອ ເພາະວ່າທາງຄອບຄົວລູກຊາຍເພິ່ນກະຕ້ອງດູແລຄອບຄົວທາງເພິ່ນອີກພີ່ນ້ອງເນາະ. ແລ້ວຊິມາໃສ່ທາງເພິ່ນນີ້ກະ ຄືວ່າແຫຼະ ແບບຮູ້ນຳກັນແຫຼະພີ່ນ້ອງເນາະ ເພິ່ນກະຄອບຄົວທາງເພິ່ນ ພາລະລູກເຕົ້າລູກຫຼານເພິ່ນອີກທາງນັ້ນພີ່ນ້ອງເນາະ. ຊິວ່າມາແບບອັນນີ້ແມ່ໃຫຍ່ຫຼາຍກະເປັນໄປບໍ່ໄດ້ພີ່ນ້ອງເນາະ ກໍຕ້ອງດົນໆເທື່ອ ເພາະວ່າຄອບຄົວທາງນັ້ນອີກເນາະ. ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ແຕ່ວ່າລູກຊາຍກໍໄດ້ມາເນາະ. ມາ ມາ ເຂົາເວົ້າ ຄືແມ່ເວົ້າໃຫ້ຟັງດຽວນີ້ຫັ້ນແຫຼະ. ເພິ່ນມາຈອບມາເບິ່ງ ແຕ່ວ່າເພິ່ນຊິມາຍື່ນຫັ້ນຍື່ນນີ້ ກໍເວລາເພິ່ນບໍ່ມີກໍບໍ່ມີລູກ. ໂດຍ ໂດຍ. ໂດຍ ໂດຍ. ເວລາເພິ່ນມີເພິ່ນກໍໃຫ້ຊິ້ນຕອນປາໂຕ ກໍບໍ່ຫາວ່າລູກເຕົ້າບໍ່ເບິ່ງບໍ່ແຍງກໍບໍ່ວ່າ. ໂດຍ. ໂດຍ ນັ້ນແຫຼະ. ຄອບຄົວເພື່ອນກໍທຸກຄືກັນນະ ຄືແມ່ນີ້ແຫຼະ ຂອງແມ່ກໍແມ່ນຊິມີສັງກ່ອນ ຊິມືຊິຕີນເຂົາ ເຮົາກໍຫາດ້ວຍທຸກດ້ວຍຍາກ. ໂດຍ. ຕີກໍມັນ ຊິຕີວ່າລູກບໍ່ດີກໍບໍ່ວ່າ ຊິຕີວ່າແມ່ບໍ່ນັ້ນກໍນີ້ກໍບໍ່ວ່າ ຂອງໃນຊຸຄົນຊິບໍ່ມີ. ໂດຍ ໂດຍ ແມ່ນແຫຼະແມ່ໃຫຍ່ເອີຍເນາະ. ແມ່ນ. ຊິເວົ້ານຳແມ່ກໍຄອບຄົວໃຜຄອບຄົວມັນເນາະ ຍັງເອົາບໍ່ລອດເນາະ. ແມ່ນແລ້ວນະ ໃຜກໍລ້ຽງຕົວໃຜຕົວມັນແຫຼະດຽວນີ້. ປີ້ງໄກ່ ສ່ວນທີ່ວ່າປີ້ງໄກ່ກັບຂະໜົມນີ້ ເປັນມາໄລນ້ຳໃຈຈາກພໍ່ບຸນ ແລ້ວກະແມ່ຍ່າທາງ USA ເພິ່ນຝາກມາໃຫ້ທາງສາວໜູນາ ແລ້ວກະທາງນ້ອງສາວນິດດາ ພີ່ນ້ອງເອີຍ. ໂດຍ. ທາງນ້ອງສາວນິດດາມານຳກັນມື້ນີ້ ພີ່ນ້ອງເອີຍ. ໂດຍ ໂດຍ. ເພາະວ່າຜູ້ໃຫຍ່ໃຈບຸນ ພໍ່ບຸນເພິ່ນຢູ່ທາງ USA ເປັນພໍ່ຮັກທາງສາວໜູນາ ແລ້ວກະນ້ອງສາວນິດເພິ່ນ ເປັນມາໄລນ້ຳໃຈ ຜູ້ໃຫຍ່ໃຈບຸນເພິ່ນທາງ USA ສົ່ງມາໃຫ້ທາງສາວໜູນາ ແລ້ວກະນ້ອງສາວນິດດາ ເພື່ອເປັນສະພານບຸນມາໃຫ້ນ້ອງສຸລັດເພິ່ນກັບຍາຍເດີ. ໂດຍ ຂໍຂອບໃຈ. ແລ້ວກະມີປັດຈຸປັດໄຈອີກ ເພິ່ນຝາກມາໃຫ້ ໃສ່ໃຫ້ນ້ອງສຸລັດເພິ່ນໃຊ້ຈ່າຍ ໃຫ້ທາງຍາຍ ແລ້ວກະນ້ອງສຸລັດນຳແດ່ ໃຊ້ຈ່າຍ ນ້ອງສຸລັດກະໃຊ້ຈ່າຍໃນການສຶກສາຮ່ຳຮຽນເດີ. ແລ້ວກະອີກຈຳນວນໜຶ່ງມອບໃຫ້ຍາຍ ເປັນຜູ້ທີ່ວ່າຜູ້ຫຼັກຜູ້ເຂົ້າເນາະ ຢູ່ໃນເຮືອນໃນຊານ ໄວ້ຊື້ເຂົ້າຊື້ນ້ຳ ຊື້ຢູກຊື້ຢາ ແລະ ຊື້ຂອງກິນຂອງຢາກ ລ້ຽງທ້ອງລ້ຽງໄສ້ເຮົານີ້ແຫຼະ. ສິ່ງທີ່ຈຳເປັນ ສິ່ງທີ່ວ່າຈຳເປັນໃນເຮືອນໃນຊານນີ້ແຫຼະເດີ. ໂດຍ. ເອົາ ມານີ້ສາວໜູນາ ກ້ອງຫາ ມາ ສາວນິດຊິຈັບໃຫ້. ໃຫ້ສາວນິດເພິ່ນຈັບກ້ອງໃຫ້ກ່ອນ ພີ່ນ້ອງເອີຍ. ໂດຍ. ເຈົ້າ. ຫຍັບໄປຫາແມ່ໃຫຍ່ເພິ່ນຕິ ສາວໜູນາໄປນັ່ງຂ້າງນັ້ນ ໄປອີກ. ຄົນອ້ວນກໍຈັ່ງຊີ້ແຫຼະ ພີ່ນ້ອງເອີຍ ໄປກໍຄືອຶ່ງແຫຼະ ຕື່ນຕານຕື່ນຕານເນາະ. ໂອເຄບໍ່ນິດ? ນັ່ງໃກ້ແມ່ໃຫຍ່ເພິ່ນພຸ້ນ ລຸກໃໝ່ ນັ່ງໃໝ່. ຍັງເຊື່ອມເຊື່ອມເຊື່ອມເນາະ. ນີ້ ໃຫ້ທາງສາວໜູນາເພິ່ນມອບ ພີ່ນ້ອງ. ນີ້ເປັນມາໄລນ້ຳໃຈຈາກຜູ້ໃຫຍ່ໃຈບຸນເພິ່ນຢູ່ທາງ USA ແລ້ວກໍພ້ອມດ້ວຍ ພໍ່ຮັກ ຢູ່ທາງ USA ຊຶ່ງທີ່ວ່າເປັນພໍ່ຮັກຂອງສາວໜູນາ ແລ້ວກໍພ້ອມດ້ວຍນ້ອງສາວນິດ. ໂດຍ. ມື້ນີ້ຖືວ່າມາມອບໃຫ້ຍາຍ ເພາະວ່າພໍ່ເພິ່ນກໍໄວ້ເນື້ອເຊື່ອໃຈເນາະ ເຊື່ອໝັ້ນໃນສອງເອື້ອຍສອງນ້ອງນີ້ແຫຼະ ມາມອບມາໄລນ້ຳໃຈໃຫ້ທາງຍາຍກັບຫຼານ. ໂດຍ ເປັນສະພານບຸນ. ເປັນສະພານບຸນໃຫ້ມື້ນີ້. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ 500,000 ນີ້ມອບໃຫ້ຍາຍເດີ. ໜຶ່ງ ສອງ ນີ້ມອບໃຫ້ນ້ອງສຸລັດເດີ ໃຊ້ໃນການຊື້ດິນຊື້ຊອງ ໃຊ້ອຸປະກອນໃນການຮ່ຳການຮຽນນັ້ນເດີ. ຊື້ເຂົ້າຕົ້ມຂະໜົມ ເຫັນທາງສາວນິດເພິ່ນມາຖາມເນາະ ແຕ່ທີແລກເນາະ. ໂດຍ. ນ້ອງເພິ່ນກໍວ່າບໍ່ໄດ້ກິນເຂົ້າຕົ້ມຂະໜົມ ຍາມທີ່ວ່າໄປໂຮງຮ່ຳໂຮງຮຽນ ແລ້ວກະສາວໜູນາເອງກໍມາອັບເດດເພິ່ນງວດກ່ອນ ໃນຄລິບກ່ອນ ເພິ່ນກໍວ່າບໍ່ມີເຂົ້າຕົ້ມຂະໜົມ ບໍ່ມີເງິນມີຄຳໃຊ້ຈ່າຍໃນການທີ່ວ່າໄປຮ່ຳໄປຮຽນ ກໍເລີຍວ່າມີທາງຜູ້ໃຫຍ່ໃຈບຸນ ທີ່ວ່າເປັນພໍ່ຮັກ ພໍ່ຮັກຢູ່ທາງ USA ເພິ່ນກະເປັນສະພານບຸນອີກ ຝາກເງິນມາໃຫ້ທາງສາວໜູນາ ແລ້ວກະທາງນ້ອງສາວນິດ. ໂດຍ. ໃຫ້ມາມອບໃຫ້ຍາຍ ແລ້ວກະກັບຫຼານນ້ອຍ ໃຊ້ຈ່າຍ ມີແຕ່ວ່າໃຫ້ທາງຍາຍເນາະ. ໂດຍ. ກະຂອບບຸນຂອບຄຸນເພິ່ນ ຂອບອົກຂອບໃຈເພິ່ນ ທາງຜູ້ໃຫຍ່ເພິ່ນ ພໍ່ບຸນ ແລ້ວກະແມ່ຍ່າທາງ USA ພ້ອມທັງຫຼານນ້ອຍນົບມື ກາບຂອບອົກຂອບໃຈເພິ່ນເດີ. ເດີ ນີ້ຂ້ານ້ອຍ ຂ້ານ້ອຍຊິຂໍ ແບບວ່າຂໍຕອບບຸນແທນຄຸນ ເດີຍາຍເດີ ຕອບບຸນແທນຄຸນນຳຜູ້ໃຫຍ່ໃຈດີ ທີ່ວ່າເພິ່ນມີໃຈເອື້ອເຟື້ອຮັກຂ້ານ້ອຍເປັນຄົນທຸກຄົນຍາກ ຂໍໃຫ້ໜຶ່ງນາງນິດເນາະ ແລ້ວກໍສອງນາງໜູນາ ຜູ້ທີ່ມາເປີດທິດເລື່ອງທາງໃຫ້ ໃຫ້ວ່າຊະ ໃຫ້ເພິ່ນບຸນຄ້ຳບຸນຊູ ໃຫ້ເພິ່ນມີວາສະໜາດີຕໍ່ໄປເມືອໜ້າ. ບາດນີ້ໃຫ້ມີພະລະກຸສົນ ໃຫ້ໄຫຼມາເທມາ ທານຕອນເຊົ້າ ໃຫ້ໄດ້ເຂົ້າຕອນແລງ ສາທຸເດີ ໃຫ້ຮອດວ່າຜູ້ໃຫຍ່ໃຈດີເດີ ເປັນຈັ່ງໃດ. ພໍ່ໃຫຍ່ເພິ່ນກະຊື່ພໍ່ບຸນອູ້ມ ເນໂດນ. ເນໂດນ ແຕ່ວ່າ ບຸນອູ້ມ ເນໂດນ. ບຸນອູ້ມ ເນໂດນ. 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 ໂດຍ ແລ້ວກໍພ້ອມຍ່າອາຊັງ ຍ່າທາງ USA ເພິ່ນ ຍ່າທາງ USA ວ່າຈັ່ງໃດ. ເພິ່ນ ອັນນີ້ ມີນ້ຳຈິດນ້ຳໃຈ ສົ່ງບາລະມີ ແລ້ວກໍສົ່ງໃບບຸນຕອບຄຸນແທນຄຸນຂອງເພິ່ນ ເພິ່ນທີ່ວ່າໃຈດີມາ ນັ້ນ ອຸດໜູນຂະນ້ອຍຄົນທຸກຄົນຍາກ ກໍໃຫ້ບຸນຄ້ຳບຸນຊູຂອງເພິ່ນ ໃຫ້ເພິ່ນມີຄວາມສຸກກາຍສະບາຍໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຈົ່ງຈະເລີນ ຈະເລີນ ສາ ສາທຸ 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 ຈັ່ງໃດກໍເລີຍ ໂດຍ ນັ້ນແຫຼະ ກໍຄືວ່າເນາະ ພີ່ນ້ອງເນາະ ເທົ່າທີ່ວ່າທີມງານລູກໄດ້ມາອັບເດດຊີວິດຄອບຄົວຂອງຍາຍເພິ່ນເນາະ ຖືວ່າສູ້ຊີວິດອີ່ຫຼີພີ່ນ້ອງເອີຍ ຄິດແລ້ວກໍສົງສານຍາຍເພິ່ນເນາະ ຈັ່ງໃດກໍສູ້ເດີຍາຍເດີ ເຮັດຈັ່ງໃດແຫຼະ ອັນນີ້ອີກກໍຂໍຂອບຄຸນຜູ້ໃຫຍ່ໃຈດີອີກຜູ້ໜຶ່ງອີກເນາະ ແປວ່າຢູ່ໃກ້ຫຼືຢູ່ໄກ ເມືອງໄທຫຼືເມືອງລາວ ຖ້າເວົ້າຜິດພາດແນວໃດກໍຂໍໂທດຂໍອະໄພ ເຮົາກໍບໍ່ລ່ວງເກີນຄວາມເວົ້າຕ່າງໆເດີ ຂໍນ້ຳຈິດນ້ຳໃຈແຫຼະ ເປັນຈັ່ງໃດກໍຢ່າຄິດວ່າຜິດພາດ ຄວາມເວົ້າທີ່ວ່າເປັນບາບເປັນຫຍັງ ເດີ ແຄ່ຕຳໃຈ ແລ້ວກໍສຸດທ້າຍ ເຊີພີ່ນ້ອງເອີຍເນາະ ນີ້ກໍສາວໜູນາເພິ່ນມອບເປັນມາໄລນ້ຳໃຈເນາະ ທາງພໍ່ບຸນເນາະ ພໍ່ຮັກຂອງສາວນິດ ແລ້ວກໍພໍ່ຮັກຂອງເອື້ອຍໜູນາເນາະ ເປັນຈຳນວນທີ່ວ່າ 500,000 ໃຫ້ທາງແມ່ໃຫຍ່ເພິ່ນເນາະ ໂດຍ ແລ້ວກໍນ້ອງໂຊລາດເພິ່ນນີ້ຈຳນວນ 200,000 ໃຊ້ຈ່າຍໃນການຮ່ຳຮຽນເດີຫຼ້າເດີ ໂດຍ ຊື້ປຶ້ມ ຊື້ບິກ ຊື້ສໍເດີ ໂດຍ ຖ້າວ່າເຄື່ອງແບບ ສິ້ນຂອງຫຼານບໍ່ມີ ຂໍອີ່ຫຍັງບໍ່ມີ ໃຫ້ຫຼານຊື້ໂຕໃໝ່ກໍໄດ້ເດີ ໂດຍ ເອົາຈຳນວນເງິນທີ່ວ່າພໍ່ເພິ່ນຝາກມາໃຫ້ຫັ້ນລະເດີ ໂດຍ ແລ້ວກະແມ່ໃຫຍ່ເນາະ ທີ່ວ່າຈຳນວນ 500,000 ເນາະ ໃຫ້ແມ່ໃຫຍ່ໃຊ້ຈ່າຍໃນການທີ່ວ່າກິນຢາ ຊື້ປາແດກແປ້ງນົວ ຫຼືວ່າໃນການເຈັບເປັນ ໂດຍ ໃຊ້ທີ່ວ່າແບບວ່າມັນຈຳເປັນນີ້ແຫຼະ ໂດຍ ພີ່ນ້ອງເອີຍເນາະ ມາຮອດເຮືອນທາງແມ່ໃຫຍ່ເພິ່ນເນາະ ແລ້ວກະນ້ອງສຸລັດເນາະ ໄດ້ມາເອົາມາໄລນ້ຳໃຈ ຫຼືວ່າເປັນສະພານບຸນ ພີ່ນ້ອງເອີຍເນາະ ມາມອບໃຫ້ທາງແມ່ໃຫຍ່ເພິ່ນ ແລ້ວກະນ້ອງສຸລັດເພິ່ນເນາະ ສາວນິດ ແລ້ວກະພ້ອມດ້ວຍເອື້ອຍສາວໜູນາ ພີ່ນ້ອງເອີຍ ໂດຍ ມານຳກັນພີ່ນ້ອງເອີຍເນາະ ໂດຍ ພີ່ນ້ອງເອີຍເນາະ ທ້າຍສຸດ ສຸດທ້າຍພີ່ນ້ອງເນາະ ກ່ອນອື່ນກໍຂໍຂອບມົກຂອບໃຈເດີເນາະ ຜູ້ໃຫຍ່ໃຈດີເນາະ ຫຼືວ່າ FC ສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ສາວນິດເນາະ ແລ້ວກໍພິເສດແມ່ນມອບໃຫ້ທາງ ຂອບໃຈທາງພໍ່ບຸນເນາະ ເນເຊໂດນ ເນໂດນ ເນໂດນເນາະ ສາວໜູນາ ພໍ່ບຸນອຸ້ມ ເນໂດນ ໂດຍ ພໍ່ບຸນອຸ້ມ ເນໂດນ ແລ້ວກະຍ່າເນາະ ທາງ USA ຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ເປັນຮົ່ມໂພຮົ່ມໄຊໃຫ້ລູກຕະຫຼອດໄປເດີ ພໍ່ເດີແມ່ເດີເນາະ ສຳລັບຄລິບນີ້ພີ່ນ້ອງເອີຍເນາະ ສາວນິດກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍພີ່ນ້ອງ.